ຍຫຍ້າກາເຟ. ສວນແຖວດາກຈຶງພີ້ ແຖວດາກຈຶງ ແຂວງເຊກອງ ບ້ານຕຣອງເມືອງ ມາເສຍຫຍ້າສີ່ມື້ເລີຍ ກໍມື້ນີ້ ເສຍຫຍ້າແດ່ ປູກກົກທອງ ນີ້ ເຫັນບໍ່ເດ້? ປູກກົກທອງ ປູກແລ້ວເສຍຫຍ້າ ເສຍຫຍ້າແລ້ວຈັກໜ່ອຍກໍຊິລ້ອມຮົ້ວ ແລ້ວລ້ອມຮົ້ວກໍເມືອປາກຊ່ອງພຸ້ນລະ. ບັນຍາກາດກະຮ້ອນຫຼາຍ ຮ້ອນແຮງຊ່ວງນີ້ ຝົນກໍບໍ່ຕົກ ຝົນບໍ່ຕົກ ສາມສີ່ມື້ແລ້ວ ມື້ຂ້ອຍມາຫັ້ນ ມື້ມາຫັ້ນຝົນຕົກມື້ນັ້ນ ຕົກແຮງອີກ ໂອ້ ປຽກໝົດຕອນມາ ບັດມາຮອດມື້ອື່ນມື້ຮື ຈົນຮອດມື້ນີ້ ສີ່ມື້ກໍຍັງບໍ່ຝົນ. ນີ້ ກາເຟນີ້ງາມຢູ່ນະ ກາເຟ ເບ້ຍຖົງ ເບ້ຍຖົງຈັກ ປູກຊ່ວງເດືອນ 4 ພໍດີ 2 ເດືອນ ປະມານ 2 ເດືອນນີ້ ກາເຟ ເບ້ຍຖົງ. ເສຍຫຍ້າສີ່ຄົນ ເອີຍ ບໍ່ແມ່ນ ຫ້າຄົນເດີ ຫ້າຄົນ ມາຫົກຄົນ ເສຍຫຍ້າສີ່ຄົນ ນີ້ກະໃກ້ຊິແລ້ວເລີຍ ຊິແລ້ວຢູ່ດອກມື້ນີ້ນີ້. ຄາບເຊົ້າ ຄາບເຊົ້າເບິ່ງບໍ່ແລ້ວ ຄາບເຊົ້າ ຄາບແລງກໍຊິແລ້ວຢູ່ດອກ ແລ້ວມັນຊິມີຫຼັກອັນນັ້ນ ໄຟຟ້າແຮງລົມ ໃບພັດ ປະມານນັ້ນແຫຼະ. ຈັກເຫັນຫຼືບໍ່ເດ້ ກ້ອງກໍບໍ່ຢາກງາມ. ເສຍບໍ່ໄປບໍ່ມາຈັກເດ ເບິ່ງໝູ່ເສຍຈົນຂຶ້ນຮອດເທິງ ຕົວເອງຍັງຢູ່ ໄປບໍ່ຮອດໃສຊ້ຳ. ສ່ຳນີ້ແຫຼະ.